ມາ ມື້ນີ້ມາພໍ້ກັນອີກແລ້ວເນາະ. ມື້ນີ້ກໍຄືເຮົາມີເລື່ອງຫຼອນມາເລົ່າສູ່ຟັງ. ທີ່ຈິງແລ້ວມັນຊິເປັນເລື່ອງຫຼອນຫຼືບໍ່ຫຼອນກະອີກເລື່ອງໜຶ່ງເນາະ, ແຕ່ວ່າໂຕນີ້ເປັນເລື່ອງທີ່ວ່າເກີດຂຶ້ນແຕ່ສະໄໝກ່ອນໆພຸ້ນ. ຄືຕອນນັ້ນມີລຸງນະ ເພິ່ນເລົ່າສູ່ຟັງ ສະໄໝເພິ່ນຕອນຍັງນ້ອຍຊີ້ນະ. ຕອນນີ້ເພິ່ນກໍອາຍຸກະ 40-50 ແລ້ວແຫຼະ, ແຕ່ວ່າຕອນທີ່ເກີດເຫດເນາະ ຕອນນັ້ນເພິ່ນອາຍຸຊິປະມານ 12-13 ປີນີ້ແຫຼະ ເພິ່ນວ່າ ຍັງເດັກນ້ອຍເນາະ. ຕອນນັ້ນຕາມທີ່ເພິ່ນເວົ້າໃຫ້ຟັງຫັ້ນ ລາວຫັ້ນຮຽນຈົບປະມານ ປ.5 ນີ້ແຫຼະໄປ ປ.5 ຕອນນັ້ນມັນກໍຊິເປັນຊ່ວງພັກຮຽນເນາະ, ເສັງປິດເທີມ ຫຼືວ່າເສັງຈົບຊັ້ນແລ້ວກໍພັກຊີ້ນະ. ຕາມທີ່ເລົ່າໃຫ້ຟັງແບບວ່າ ຢູ່ເຮືອນຫັ້ນມັນກໍມີແບບວ່າມີອ້າຍນ້ອງຫຼາຍຄົນແດ່ຊີ້ນະ, ຄ້າຍໆແບບວ່າຄອບຄົວກໍອຶດຢາກແດ່ວ່າຊັ້ນຊະ, ທຸກຍາກເນາະ ສະໄໝນັ້ນນະ. ເພາະວ່າຕອນນັ້ນມັນຖືວ່າເປັນຍຸກທີ່ແບບວ່າຫາກິນກໍຍາກວ່າຊັ້ນຊະ. ທີ່ຈິງແລ້ວເວົ້າງ່າຍກໍຫາກິນຫັ້ນບໍ່ຍາກປານໃດ, ແຕ່ວ່າການຫາເງິນຫາຄຳມັນຍາກຊີ້ນະ. ຖ້າວ່າມີອ້າຍເອື້ອຍນ້ອງຫຼາຍຄົນນີ້ກໍຢາກຍາກແດ່. ຄືຕອນນັ້ນພັກຮຽນເນາະ, ກໍເນື່ອງຈາກອ້າຍນ້ອງຫຼາຍຄົນແດ່ ກໍເລີຍ ພໍ່ແມ່ຫັ້ນນະ ກໍເລີຍວ່າໃຫ້ລາວໄປບວດ, ໄປບວດຊ່ວງພັກແລ້ງນີ້ແຫຼະ ປິດເທີມວ່າຊັ້ນຊະ. ໄປບວດກະເອົາໄປຝາກບວດຢູ່ວັດປ່ານີ້ແຫຼະ, ວັດອັນທີ່ວ່າຢູ່ເຂດນອກແດ່ວ່າຊັ້ນຊະ. ກະໄປແຫຼະ, ພໍ່ແມ່ກະໄປສົ່ງເນາະ, ກະບອກວ່າ ມາບວດມາຮຽນ, ກະຖືວ່າເປັນຝຶກລູກຕົວເອງວ່າຊັ້ນຊະ. ເພາະວ່າມັນໃນ 11-12 ປີ ມັນໃນຊ່ວງເດັກນ້ອຍທີ່ວ່າຊິເຕີບໂຕເປັນຜູ້ໃຫຍ່ຫັ້ນນະ, ກະຢາກໃຫ້ເພິ່ນມີຜູ້ບອກຜູ້ສອນວ່າຊັ້ນຊະ. ກະໄປຝາກອັນບວດຫັ້ນ. ວັດນັ້ນທີ່ຈິງແລ້ວກະເປັນວັດຢູ່ຕີນພູແດ່, ກະມີຕົ້ນມົງຕົ້ນໄມ້ຫຼາຍຫັ້ນແຫຼະ, ເປັນວັດປ່າວ່າຊັ້ນຊະ. ມີຫຼວງພໍ່ ແລ້ວກະມີເນນນ້ອຍອົງດຽວ. ອົງດຽວກໍແມ່ນອົງທີ່ໄປຝາກຫັ້ນແຫຼະ ທີ່ວ່າໄປບວດ ທີ່ວ່າລຸງໄປບວດຫັ້ນເນາະ. ບັດນີ້ກໍໄປບວດ ເພິ່ນກໍບອກກໍສອນແດ່ວ່າ ຕ້ອງເຮັດຈັ່ງໃດ ຕ້ອງຢູ່ຈັ່ງໃດ ກິນຈັ່ງໃດ ໃຊ້ຊີວິດແນວໃດຊີ້ເນາະ. ແຕ່ລະມື້ຕອນເຊົ້າຫັ້ນກໍໄປບິນທະບາດນຳຍາພໍ່ຫັ້ນ, ແຕ່ລະມື້ກໍບົນບຽນກິດຈະວັດປະຈຳວັນຫັ້ນ. ແລ້ວກໍມີ ເພິ່ນເອີ້ນວ່າຫຍັງເກາະ ຄົນເຝົ້າທີ່ວ່າເຮັດພິທີສົບນະ, ມີສັບປະເລີ ສັບປະເລີ ຫຼືວ່າຜູ້ຖິ້ມຜີຫັ້ນຄົນໜຶ່ງທີ່ຢູ່ໃນວັດຫັ້ນ, ກໍຢູ່ ກໍນອນນຳກັນກັບອັນເນນນ້ອຍຫັ້ນແຫຼະ, ນອນນຳກັນກັບອັນຈົວນ້ອຍຫັ້ນ. ແຕ່ລະມື້ຫັ້ນ ໜ້າທີ່ຂອງສັບປະເລີກໍຄື ເພິ່ນຊິຍ່າງໄປໄຕ້ກະບອງກ່ອນ 8 ໂມງແລງວ່າຊັ້ນຊະ. ໃນຕອນນັ້ນມັນກໍຊິມີກະບອງເນາະ, ກະບອງທີ່ວ່າໄຕ້ນອນ ເພາະວ່າຍຸກກ່ອນຍັງບໍ່ມີໄຟຟ້າເດ້. ກະບອງເປັນຢູ່ວັດ ມັນກໍຊິມີອັນເປັນເສົາ ເປັນເສົາ ເປັນເສົາ ແຕ່ລະຕົ້ນຕາມທາງຍ່າງຫັ້ນນະ, ມີເສົາຫຼາຍໆ ກໍໄປໄຕ້ກະບອງຫັ້ນແຫຼະ. ໄຕ້ປຶບໆ ໄຕ້ເບິດ ແລ້ວມັນກໍຮຸ່ງເຮືອງເນາະ, ມັນກໍເປັນຄືທາງຍ່າງນີ້ແຫຼະ, ທາງທີ່ວ່າກະບອງເພິ່ນເອົາໄວ້ເປັນຈຸດເປັນຈຸດຫັ້ນ. ແຕ່ລະມື້ແມ່ນສັບປະເລີເພິ່ນຊິໄປໄຕ້ກ່ອນ 8 ໂມງທຸກເທື່ອ. ກໍຈົນແບບວ່າເປັນກິດຈະວັດປະຈຳວັນຂອງເພິ່ນໄປ, ແຕ່ລະມື້ເພິ່ນກໍຊິເຮັດແນວນັ້ນແຫຼະ, ໄປໄຕ້ກະບອງ. ແຕ່ໃນບາດເດັກນ້ອຍເນາະ ກໍບໍ່ໄດ້ວ່າສັງເກດຫຍັງວ່າ ເປັນຫຍັງຕ້ອງໄປໄຕ້ກ່ອນ 8 ໂມງຫັ້ນ. ບັດນີ້ບວດດົນເຕີບແລ້ວ ກໍຊິໄດ້ປະມານ 3 ທິດ 4 ທິດ ເກືອບເດືອນໜຶ່ງໄປ. ເດືອນໜຶ່ງ ບັດນີ້ສັບປະເລີເພິ່ນກະຊິໄປໃນບ້ານວ່າຊັ້ນຊະ, ເພາະວ່າວັດມັນກະຢູ່ຕີນໝູ່ບ້ານເນາະ ທີ່ວ່າຮິມປ່າຮິມພູຫັ້ນນະ, ແລ້ວຄັນຊິໄປບ້ານຫັ້ນກະຍ່າງໄປໄກເຕີບ. ບັດນີ້ບັງເອີນຕອນນັ້ນພັດມີງານ ມີງານຢູ່ໃນໝູ່ບ້ານຫັ້ນນະ, ກະຊິເປັນງານບຸນງານຫຍັງນີ້ແຫຼະ, ບຸນແຈກບຸນເຮືອນນີ້ແຫຼະ. ສັບປະເລີເພິ່ນກະໄປ ໄປດິນໄປຫຍັງຫັ້ນແຫຼະ, ໄປວຽກເພິ່ນແດ່. ກະເລີຍວ່າມື້ທຳອິດຫັ້ນກະຝາກເນນນ້ອຍໃຫ້ເຮັດໜ້າທີ່ນັ້ນແທນ. ໜ້າທີ່ທີ່ເພິ່ນບອກຫັ້ນຄືກໍບໍ່ໄດ້ມີຫຍັງຫຼາຍເນາະ ກໍມີແຕ່ໄປໄຕ່ກະບອງກ່ອນ 8 ໂມງ ຊັ້ນໃດ ໄປໄຕ່ກະບອງກ່ອນ 8 ໂມງ. ບັດນີ້ເນາະ ກໍໜ້າທີ່ຂອງເພິ່ນ ເພິ່ນກໍເຮັດໄປແລ້ວ. ບັດນີ້ມາຕົກທອດເຖິງເນນນ້ອຍຫັ້ນ ຜູ້ຕ້ອງໄປໄຕ່ກະບອງກ່ອນ 8 ໂມງແລງ. ບັດນີ້ເນາະ ຕາມທີ່ເພິ່ນເວົ້າສູ່ຟັງເດ້ ໜ້າທີ່ຫຼັກໆຂອງເພິ່ນກໍຄືອັນນັ້ນ ໄປໄຕ່ກະບອງ. ບັດນີ້ກໍລາວວ່າລາວກໍເປັນເດັກນ້ອຍແດ່ເນາະ ເຮັດນັ້ນເຮັດນີ້ ແລ້ວກໍເວົ້າງ່າຍໆ ກໍລາວເຮັດຫຼາຍຢ່າງ ແລ້ວລາວກໍລືມວ່າຊັ້ນຊະ ລືມໄປໄຕ່ກະບອງ ມັນກໍເລີຍໄປເກືອບ 8 ໂມງເຄິ່ງແລ້ວ ໂອ້ ລືມວ່າຊັ້ນ. ລາວກໍບໍ່ເວົ້າຫຼາຍໆເນາະ ລາວກໍໄປເຮັດໜ້າທີ່ຂອງລາວ ກໍຄືໄປໄຕ່ກະບອງ ໄຕ່ໄປປຶບ ປຶບ ບັນຍາກາດກໍຄືວ່າມິດໆເນາະ ໄຕ່ໄປແລ້ວ ໄຕ່ໂຕທຳອິດ ໂຕທີສອງ ຮອດໂຕທີ່ກາງ ຈົນຮອດໂຕທີ່ວ່າເປັນສຸດທ້າຍ. ສຸດທ້າຍບັດນີ້ ໄຕ່ໄປແລ້ວບັດນີ້ ໄຕ່ໄປບັດນີ້ ປຶບ ດວງສຸດທ້າຍ ປາດ ລາວກໍແບບ ເຫັນແບບເຕັມໆເລີຍວ່າຊັ້ນຊະ ຢູ່ດວງສຸດທ້າຍຫັ້ນ ມັນເປັນຜີແບບຄົນເຖົ້າເນາະ ຢູ່ບ່ອນເພິ່ນເຜົາສົບຫັ້ນ ຢູ່ອັນຕິດກຳແພງວັດຫັ້ນນະ ຈ່ອຍຜອມແບບ ໂອ້ ລາວບໍ່ຢາກເວົ້າເລີຍ ເນນນ້ອຍຈົວນ້ອຍນະ. ໂອ້ ລາວກໍບໍ່ໄດ້ເວົ້າຫຼາຍໆເນາະ ລາວກໍແລ່ນ ແລ່ນຈັ່ງໃດກໍຄືແບບບໍ່ຮອດຈັກເທື່ອວ່າຊັ້ນຊະ ແລ່ນແທ້ແລ່ນວ່າ ໄປເຄາະອັນກຸຕິບ່ອນນອນຂອງອັນຍາພໍ່ ບອກ ຊ່ວຍແດ່ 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 ເຄິ່ງ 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 ເຄາະປັບ ຫຼວງພໍ່ມາກໍບໍ່ເວົ້າຫຼາຍໆ ຂຶ້ນມາເທິງພີ້ ຈົວນ້ອຍຈົນບໍ່ໄດ້ມີໂອກາດເລົ່າໃຫ້ຟັງວ່າມັນເກີດຫຍັງຂຶ້ນ. ຍາພໍ່ເພິ່ນບໍ່ເວົ້າຫຍັງຫຼາຍ ມີແຕ່ວ່າຂຶ້ນມາເທິງພີ້ ຂຶ້ນມານອນພີ້ ທັງສັ່ນທັງຢາກເວົ້າສູ່ຍາພໍ່ຟັງ ແຕ່ເພິ່ນກໍບອກວ່າ ນອນ ນອນ ບໍ່ຕ້ອງເວົ້າວ່າຊັ້ນ. ລາວກໍທັງຢ້ານທັງສັ່ນເນາະ ແຕ່ວ່າໄຄແຕ່ວ່າຫຼວງພໍ່ຫັ້ນ ຍາພໍ່ເພິ່ນເປີດປະຕູໃຫ້ ກໍພໍໄດ້ວ່າບັນເທົາທຸກໄປ ບັນເທົາຄວາມຢ້ານໄປວ່າຊັ້ນຊະ. ໂອ້ ບັດນີ້ນອນແຫຼະ ນອນກໍຫຼັບແດ່ບໍ່ຫຼັບແດ່ ໃນຢ້ານເນາະ ແຕ່ອັນນັ້ນກໍທີ່ວ່າຜີຫຼອກຫັ້ນກໍມິດໄປ ລາວກໍນອນຫຼັບມາ ຈົນຮອດຕອນເຊົ້າ. ບັດນີ້ສັບປະເຫຼີມາຮອດ ໄຂປະຕູມາ ຍາພໍ່ລະໄປຮ້າຍສັບປະເຫຼີຫັ້ນວ່າ ເອົ້າ ເຈົ້າຄືບໍ່ບອກເນນນ້ອຍຈັ່ງຊັ້ນຈັ່ງຊີ້ ຮູ້ວ່າມັນເກີດຫຍັງຂຶ້ນຊັ້ນ. ບັດນີ້ກໍຖາມໄປຖາມມາ ບັດນີ້ເນນນ້ອຍກໍເລົ່າສູ່ຟັງ ເລົ່າເບິດເລີຍແຫຼະວ່າ ເຈີຫຍັງມາແດ່ ເຈີຜີຫຼອກຈັ່ງຊັ້ນຈັ່ງຊີ້ ເລົ່າມາ. ບັດນີ້ສັບປະເຫຼີເພິ່ນກໍມາເວົ້າ ກໍບອກແລ້ວວ່າ ໃຫ້ໄປໄຕ່ກະບອງກ່ອນ 8 ໂມງແລງ ຈັ່ງຊັ້ນຈັ່ງຊີ້ ກໍບອກເບິດ ແຕ່ວ່າຈົວນ້ອຍເພິ່ນກໍຍອມຮັບເນາະວ່າແນວບໍ່ຮູ້ຫັ້ນນະ ບໍ່ຮູ້ວ່າສາເຫດວ່າເປັນຫຍັງຕ້ອງໄປໄຕ່ກະບອງໂມງນັ້ນໂມງນີ້ ຍ້ອນຫຍັງຊີ້ນະ ແນວເພິ່ນບໍ່ຮູ້ເນາະ ເພິ່ນບໍ່ຮູ້ ເພິ່ນກະເຮັດ ຢາກໄປໂມງໃດກໍໄປຊີ້ນະ ບໍ່ຮູ້ວ່າເກີດຫຍັງຂຶ້ນ. ເພິ່ນກໍເລີຍມາເລົ່າສູ່ຟັງ ຫຼວງພໍ່ມາເລົ່າສູ່ຟັງວ່າ ຜີທີ່ວ່າມາຫຼອກອັນຈົວນ້ອຍຫັ້ນນະ ຄືປະມານ 4-5 ເດືອນກ່ອນຫັ້ນເນາະ ແລະມີຄົນເຖົ້າຫັ້ນ ເພິ່ນມາແຕ່ເກັບໝາກມ່ວງຢູ່ສວນເພິ່ນ ມາແຕ່ເກັບໝາກມ່ວງ ແບກກະຕ່າກະແພ້ ແລະເປ້ເຄື່ອງເປ້ຂອງຫັ້ນ ເປ້ມາແລ້ວບັດນີ້ ມັນມີລົດແກ່ໄມ້ທ່ອນເນາະ ແຕ່ກ່ອນມັນຊິມີລົດໃຫຍ່ເລີຍແຫຼະ 10 ລໍ້ພຸ້ນແຫຼະ ແກ່ໄມ້ທ່ອນ ແລ້ວມັນຕຳເອົາແມ່ເຖົ້າຫັ້ນນະ ຕາຍ ເສຍຊີວິດຄາທີ່ວ່າຊັ້ນຊະ. ສາເຫດທີ່ຕຳຫັ້ນຍ້ອນວ່າລາວຍ່າງຂ້າມທາງເນາະ ຍ່າງຂ້າມທາງແລ້ວກະຕ່ານະ ບ່າລາວກໍພາຍກະຕ່າ ກະຕ່າໝາກມ່ວງລາວຫັ້ນແຫຼະ. ບັດນີ້ຕາມພາສາຄົນເຖົ້າ ຍ່າງສັກໄມ້ກ້ອນເຖົ້າກະເປະກະປະ ບັດນີ້ລາວເຮັດໃຫ້ລາວລົ້ມ ລົ້ມແລ້ວໝາກມ່ວງລາວຫັ້ນເຫ່ຍ ທັງໆທີ່ລາວຫັ້ນຍ່າງຮອດບິດແລ້ວເດ້ ຂ້າມທາງເນາະ. ບັດນີ້ລາວຍ້ອນວ່າເປັນຄົນແບບວ່າຫວງຂອງແດ່ວ່າຊັ້ນຊະ ກະຍ່າງສັກກ້ອນເຖົ້າມາເກັບເອົາໝາກມ່ວງທີ່ມັນເຫ່ຍຫັ້ນນະ ລົດ 10 ລໍ້ມາບັດນີ້ ດ້ວຍຄວາມໄວແດ່ ທາງມັນກໍບໍ່ດີແດ່ເນາະ ທາງມັນກໍເປັນອີລຸກຄຸກຄັກ ທາງດິນແດງຫັ້ນນະ ເຂົາເບກບໍ່ທັນ ບາດນີ້ເຂົາກໍຕຳເອົາແມ່ຕູ້ ເບິດແຮງເດ້ ເສຍຊີວິດ. ບາດນີ້ເຮັດໃຫ້ລາວຫວງຂອງ ເພາະວ່າບ່ອນທີ່ເກີດເຫດກໍຢູ່ໜ້າວັດຫັ້ນແຫຼະ ໜ້າຮົ້ວວັດຫັ້ນແຫຼະ. ແຕ່ລະມື້ແຕ່ລະເວັນ ຫຼືວ່າວັນສິນ ເລີຍ 8 ໂມງໄປນີ້ແມ່ນລາວຊິອອກມາຫຼອກຄົນທີ່ຜ່ານທາງເສັ້ນນັ້ນນະ ລາວມາຫຼອກມາຫຍັງ ຍ້ອນວ່າລາວຫວງເຄື່ອງຫວງຂອງ ລາວບໍ່ໜີໄປຜຸດໄປເກີດຫັ້ນເນາະ. ຄືໝູ່ບ້ານນີ້ປະມານຊິເຮັດຫຍັງກະຢ່າ ຕ້ອງເຮັດກ່ອນ 8 ໂມງແລງ. ຄັນເລີຍ 8 ໂມງແລງໄປນີ້ແມ່ນໂລນໂລດ ຈັກສຽງໝາຫອນ ຈັກສຽງຫຍັງອີ່ຫຍັງ ທຸກຢ່າງມັນຈະຖືກແມ່ເຖົ້ານັ້ນຫຼອກ. ຄັນເປັນວັນສິນວັນພອນນີ້ບໍ່ໃຫ້ວ່າເລີຍ ວັນສິນນີ້ແບບຜູ້ຄົນໃນໝູ່ບ້ານຫັ້ນຈົນບໍ່ໄດ້ເປັນທຳມາຫາກິນວ່າຊະ. ຈະບໍ່ໄດ້ເປັນທຳມາຫາກິນ ຍ້ອນວ່າຄັນວັນສິນວັນພະນີ້ມັນຢຸດແຫຼະ ຊິໄປໄຕ່ກົບໄຕ່ຂຽດ ຫຼືວ່າໄປຍ່ຽງປູຍ່ຽງປາ ໄປຫາກິນທຸກຢ່າງ ທຸກຄົນແມ່ນຈະຍຶດໂດຍວ່າ ວັນສິນວັນພອນນີ້ແມ່ນຈະບໍ່ອອກໄປຫາຢູ່ຫາກິນ ກໍຍ້ອນວ່າແມ່ເຖົ້ານັ້ນລາວຫຼອກວ່າຊັ້ນຊະ ລາວຫຼອກລາວຫຍັງນະ. ມີແຕ່ມາຮອດນີ້ກະເລື່ອງລາວເຮົາກະຈົບລົງເນາະ. ຖ້າວ່າ FC ຜູ້ໃດມີຄຳຄິດຄຳເຫັນ ຫຼືວ່າຢາກແນະນຳຫຍັງ ກະສາມາດຄອມເມັນໄດ້ເນາະ ທີ່ກ່ອງຄອມເມັນເນາະ. ຝາກເປັນກຳລັງໃຈໃຫ້ເນາະ. ຂໍຂອບໃຈເນາະ. ມື້ໜ້າມາພົບກັນໃໝ່ກັບເລື່ອງລາວຫຼອນໆເນາະ. ຂອບໃຈ.